ສະມາຄົມນ້ຳດື່ມນະຄອນຫຼວງວຽງຈັນ ແຈ້ງການປັບຂຶ້ນລາຄານ້ຳດື່ມຕຸກໃຫຍ່ 30% ເລີ່ມປະຕິບັດວັນທີ 20 ທັນວາ 2025. ວັນທີ 5 ທັນວາ 2025 ສະມາຄົມນ້ຳດື່ມນະຄອນຫຼວງວຽງຈັນ ອອກແຈ້ງການປັບຂຶ້ນລາຄານ້ຳດື່ມບໍລິສຸດຕຸກໃຫຍ່ຂະໜາດ 18 ລິດ ຈາກລາຄາເດີມ ປັບເປັນລາຄາໃໝ່ຕຸກລະ 13,000 ກີບ ໃນຂອບເຂດເທດສະບານນະຄອນຫຼວງວຽງຈັນເກົ້າຕົວເມືອງຢ່າງພ້ອມພຽງ ແລະ ເປັນເອກະພາບກັນ. ທັງນີ້ກໍເພື່ອເປັນການປະຄອງທຸລະກິດໂຮງງານນ້ຳດື່ມໃຫ້ສາມາດຜ່ານຜ່າອຸປະສັກອັນໜັກໜ່ວງນີ້ໄປໃຫ້ໄດ້. ເຊິ່ງລາຄາໃໝ່ນີ້ໃຫ້ເລີ່ມຈັດຕັ້ງປະຕິບັດແຕ່ມື້ວັນທີ 20 ທັນວາ 2025 ເປັນຕົ້ນໄປ, ເພື່ອເຮັດໃຫ້ການປັບຂຶ້ນລາຄານີ້ໄດ້ຮັບການຈັດຕັ້ງປະຕິບັດຢ່າງມີປະສິດທິຜົນສູງ ແລະ ມີຄວາມເປັນເອກະພາບກັນຢ່າງທົ່ວເຖິງ, ຫຼີກລ່ຽງການສວຍໃຊ້ໂອກາດເພື່ອແກ່ງແຍກຕະຫຼາດ ກໍຄືລູກຄ້າຂອງກັນແລະກັນ, ມອບໃຫ້ຄະນະບໍລິຫານງານຜູ້ຮັບຜິດຊອບເກົ້າຕົວເມືອງ ເປັນຜູ້ນຳພາກວດກາຈັດຕັ້ງປະຕິບັດໃຫ້ໄດ້ຮັບຜົນສຳເລັດເປັນຢ່າງດີ.